ທ່າມກາງທິວທັດທີ່ຂຽວສົດງົດງາມຂອງປະເທດລາວ, ຫວາຍບໍ່ໄດ້ເປັນພຽງແຕ່ສິ່ງທີ່ສວຍງາມ, ແຕ່ມັນຄືເສັ້ນແຮງຊີວິດອັນໜຶ່ງ, ຈາກລຸ້ນສູ່ລຸ້ນສືບທອດກັນມາ. ຊຸມຊົນໄດ້ເຮັດຫັດຖະກຳຈັກສານທີ່ສວຍງາມ ແລະ ສິ່ງທີ່ນຳໃຊ້ໄດ້ຈາກຊັບພະຍາກອນປ່າໄມ້. ແຕ່ໃນໄລຍະທີ່ຜ່ານມາ, ການເກັບກູ້ແບບບໍ່ຍືນຍົງໄດ້ເປັນໄພຂົ່ມຂູ່ທັງການດຳລົງຊີວິດຂອງຊຸມຊົນ ແລະ ລະບົບນິເວດຂອງປ່າໄມ້. ໃນປີ 2006 ອົງການ WWF ແລະ ອີເກຍ ຈຶ່ງໄດ້ຮ່ວມມືກັນໃນລາວ ເພື່ອຊ່ວຍຊຸກຍູ້ສົ່ງເສີມການຄຸ້ມຄອງນຳໃຊ້ເຄື່ອງປ່າຂອງດົງແບບຍືນຍົງ ເຊັ່ນ ຫວາຍ, ໄມ້ໄຜ່, ແຂມ ແລະ ເຕີຍ. ຈຸດປະສົງຫຼັກຂອງໂຄງການແມ່ນແນໃສ່ເລື່ອງການຄຸ້ມຄອງຈັດສັນປ່າໃຫ້ມີຄວາມຍືນຍົງ, ໃຫ້ມີຄວາມຫຼາກຫຼາຍທາງດ້ານຊີວະນານາພັນ, ແນໃສ່ເລື່ອງການສ້າງຮູບແບບຕ່ອງໂສ້ການສະໜອງຫວາຍ ແລະ ເຄື່ອງປ່າຂອງດົງ, ພ້ອມດຽວກັນກໍແມ່ນສ້າງລາຍຮັບ ແລະ ການປັບປຸງຊີວິດການເປັນຢູ່ຂອງຊຸມຊົນທີ່ໄດ້ເຮັດການຄຸ້ມຄອງຈັດສັນປ່າ. ປີ 2020 ເນາະ ທາງໂຄງການເພິ່ນມີທຶນໃຫ້ໄປຝຶກຫຍິບກະເປົາຫວາຍ. ທີແລກກໍລອງເຮັດເອງຜິດໆຖືກໆແດ່ຫັ້ນແຫຼະ. ບາງເທື່ອກໍມີລູກຄ້າເພິ່ນກໍແນະນຳແບບວ່າປັບປຸງຕົວໃດຫັ້ນນະ, ເພິ່ນກໍແນະນຳ, ເຮົາກໍໄດ້ເປັນບົດຮຽນກັບມາ. ເຮັດແນວໃດກໍໄດ້ໃຫ້ມັນເປັນສັນຍະລັກຂອງເຮົາເອງ ແລ້ວກໍໃຫ້ມັນເປັນແບຣນຂອງເຮົາເອງ. ໄດ້ໄປວາງສະແດງຫັ້ນກໍໄປຫຼາຍໆບ່ອນເນາະ, ໄດ້ລູກຄ້າຈາກຊ່ອງທາງຕົວນີ້ຫັ້ນຫຼາຍ. ຈຸດເດັ່ນສຳຄັນອີກຢ່າງໜຶ່ງຂອງໂຄງການແມ່ນການສ້າງກຸ່ມຫັດຖະກຳບ້ານ, ເຊິ່ງເປັນການເຮັດວຽກຮ່ວມກັນກັບຫຼາຍຄອບຄົວເພື່ອຜະລິດ ແລະ ຈຳໜ່າຍສິນຄ້າ. ກຸ່ມຜະລິດໂຕນີ້ລະມີ 23 ຄອບຄົວ. ແຕ່ກີ້ຫັ້ນ ໂອ້ຍ ໄປເຮັດສວນພັດຍາກລຸກເນາະ, ພູມໃຈດີໃຈ, ໃຜກະບຸກບືນເຂົ້າມາສູ້ກັນນະ. ເຫັນລາຍຮັບເຂົ້າມາແລ້ວກະປະຮົ້ວສວນດີຂຶ້ນ, ມີລາຍຮັບຊຸກຍູ້ລູກເຂົ້າຮຽນບໍ ຄ່ານ້ຳຄ່າໄຟບໍ ກໍບໍ່ໄດ້ໜ້າເປັນຫ່ວງເນາະ. ເພື່ອຮັບປະກັນວ່າຫວາຍໄດ້ມີການເກັບກ່ຽວແບບຍືນຍົງ, WWF Laos ຈຶ່ງໄດ້ແນະນຳການຢັ້ງຢືນປ່າຈາກສະພາບໍລິຫານປ່າໄມ້ສາກົນ FSC ຢູ່ແຂວງບໍລິຄຳໄຊ ສຳລັບປ່າໄມ້ຊຸມຊົນ, ເຊິ່ງເປັນອີກບາດກ້າວໜຶ່ງທີ່ສຳຄັນທີ່ປະເທດລາວໄດ້ກາຍເປັນປະເທດທຳອິດໃນໂລກທີ່ໄດ້ຢັ້ງຢືນປ່າຫວາຍພາຍໃຕ້ມາດຕະຖານ FSC. ໃນລະຫວ່າງປີ 2010 ຫາ 2020 ປ່າຫວາຍຢູ່ເມືອງຄຳເກີດ ແລະ ບໍລິຄັນ ໄດ້ຮັບການຢັ້ງຢືນ FSC ກັບການຝຶກອົບຮົມຕ່ອງໂສ້ການຜະລິດທີ່ໄດ້ຢັ້ງຢືນ FSC ເພື່ອສົ່ງເສີມການສ້າງຕ່ອງໂສ້ມູນຄ່າຫວາຍຈາກຊ່າງຫັດຖະກຳໃນຊຸມຊົນໄປຮອດຜູ້ປະກອບການ ແລະ ຜູ້ສົ່ງອອກ. ແຕ່ໂຄງການຫວາຍໃນໄມ້ປອບເພິ່ນເຂົ້າມາສະໜັບສະໜູນບໍລິສັດໄທເຮົານີ້ ກໍຮູ້ສຶກວ່າທາງເຮົາໄດ້ຮັບຄວາມສະດວກ, ເຮົາໄດ້ຮັບຫວາຍ FSC, ຫວາຍ FSC ເຮົາຂຸດຄົ້ນຢູ່ເມືອງບໍລິຄັນກັບເມືອງຄຳເກີດ. ຫຼັງຈາກໄທເຮົາໄດ້ຜະລິດອັນຫວາຍ FSC ກັບ COC ແລ້ວ, ສິນຄ້າພວກເຮົາໄດ້ສົ່ງໄປຢູໂຣບ ໄດ້ເພີ່ມມູນຄ່າເພີ່ມ. ໄທເຮົາພົບຄວາມຫຍຸ້ງຍາກກ່ຽວກັບເລື່ອງຊັບພະຍາກອນ, ອາກອນ, ມູນຄ່າເພີ່ມ, ຄ່າຂົນສົ່ງ. ໂຄງການນີ້ໄດ້ຮັບທຶນສະໜັບສະໜູນຫຼັກຈາກອີເກຍ, ເຊິ່ງໂຄງການດັ່ງກ່າວໄດ້ເຮັດວຽກຮ່ວມກັບບັນດາຄູ່ຮ່ວມງານອື່ນໆອີກເຊັ່ນ ອົງການການຮ່ວມມືເພື່ອການພັດທະນາສາກົນແຫ່ງສຸແອດ ທີ່ໄດ້ຮັບທຶນຈາກໂຄງການ Leading the Change ແລະ ການສະໜັບສະໜູນຈາກອົງການເພື່ອການພັດທະນາ ແລະ ການຮ່ວມມືຂອງປະເທດສະວິດເຊີແລນ. ນອກຈາກນີ້ WWF Laos ໄດ້ເຮັດວຽກຢ່າງໃກ້ຊິດກັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ເພື່ອດຳເນີນໂຄງການໃນລະດັບທ້ອງຖິ່ນ. ຂ້າພະເຈົ້າໃນນາມຕາງໜ້າສູນຄົ້ນຄວ້າປ່າໄມ້ ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ຂໍສະແດງຄວາມຂອບອົກຂອບໃຈມາຍັງອົງການກອງທຶນອະນຸລັກທຳມະຊາດໂລກປະຈຳລາວ ໄອເກຍເນາະ ທີ່ໄດ້ໃຫ້ການສະໜັບສະໜູນທາງດ້ານທຶນຮອນ ທີ່ໄດ້ຮ່ວມກັນຈັດຕັ້ງປະຕິບັດໂຄງການນີ້ຈົນສຳເລັດຜົນ ເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນຢູ່ໃນໂຄງການຫັ້ນ ໃຫ້ເຂົ້າໃຈເລິກກ່ຽວກັບການອະນຸລັກຊີວະນານາພັນ ໂດຍສະເພາະແມ່ນການປົກປັກຮັກສາປ່າໄມ້ໃຫ້ມີຄວາມຍືນຍົງຕະຫຼອດໄປ. ໂຄງການນີ້ໄດ້ມີປະຊາຊົນຢູ່ 30 ບ້ານໃນສາມແຂວງ ກໍຄື ແຂວງບໍລິຄຳໄຊ, ແຂວງສາລະວັນ ແລະ ແຂວງເຊກອງ ທີ່ໄດ້ຮັບການຝຶກອົບຮົມກ່ຽວກັບການຄຸ້ມຄອງປ່າໄມ້, ການເກັບກ່ຽວຫວາຍ ແລະ ເຄື່ອງປ່າຂອງດົງແບບຍືນຍົງ. ປັດຈຸບັນນີ້ ຊຸມຊົນໄດ້ຊ່ວຍກັນຄຸ້ມຄອງພື້ນທີ່ປ່າຫວາຍ ແລະ ປ່າຊຸມຊົນມີຫຼາຍກວ່າ 30,000 ເຮັກຕາ. ທ່ານ ເຄນສີ ໄດ້ເລົ່າວ່າ ລາຍຮັບຂອງລາວເພີ່ມຂຶ້ນ 30% ຕໍ່ປີ ພາຍຫຼັງທີ່ໄດ້ເຂົ້າຮ່ວມໂຄງການ. ໃນປີ 2024 ຊາວບ້ານຫຼາຍກວ່າ 500 ຄົນ ໄດ້ເຂົ້າຮ່ວມການຝຶກອົບຮົມກ່ຽວກັບການຄຸ້ມຄອງປ່າໄມ້, ການປະເມີນເຄື່ອງປ່າຂອງດົງ, ການເກັບກູ້, ຫັດຖະກຳຈັກສານ, ການສ້າງແຜນທຸລະກິດ ແລະ ການຕະຫຼາດ. ໃນໄລຍະ 20 ປີທີ່ຜ່ານມາ, ການຮ່ວມມືລະຫວ່າງ WWF ແລະ ອີເກຍ ໄດ້ເຮັດວຽກຮ່ວມກັບຊຸມຊົນທ້ອງຖິ່ນໃນລາວ ເພື່ອຂັບເຄື່ອນການປ່ຽນແປງ. ເຄື່ອງປ່າຂອງດົງ, ໂດຍສະເພາະຫວາຍ, ແມ່ນມີບົດບາດສຳຄັນໃນການດຳລົງຊີວິດການເປັນຢູ່ ແລະ ການເຊື່ອມໂຍງເສດຖະກິດທ້ອງຖິ່ນສູ່ຕະຫຼາດໂລກ. ຖ້າມີການຄຸ້ມຄອງຈັດສັນປ່າໃຫ້ມີຄວາມຍືນຍົງ, ຊຸມຊົນ ຊຸມຊົນເອງກໍຈະຊ່ວຍປົກປັກຮັກສາຄວາມຫຼາກຫຼາຍທາງດ້ານຊີວະນານາພັນ, ສ້າງຄວາມເຂັ້ມແຂງຕໍ່ລະບົບນິເວດ ແລະ ສ້າງອະນາຄົດທີ່ຍືນຍົງ. ບາດນີ້ມາຮ່ວມກັບພວກເຮົາກ້າວສູ່ບາດກ້າວໃໝ່ ເພື່ອສືບຕໍ່ການເຮັດວຽກຮ່ວມກັບຊຸມຊົນ ເພື່ອນຳພາການຄຸ້ມຄອງຈັດສັນປ່າໃຫ້ມີຄວາມຍືນຍົງ ເພື່ອປົກປັກຮັກສາທຳມະຊາດ ຄຽງຄູ່ໄປກັບການດຳລົງຊີວິດຂອງຊຸມຊົນແບບຍືນຍົງ. ຮ່ວມເປັນສ່ວນໜຶ່ງກັບພວກເຮົາໃນການສະໜັບສະໜູນຊຸມຊົນ ເພື່ອປົກປັກຮັກສາທຳມະຊາດ ຄຽງຄູ່ໄປກັບການດຳລົງຊີວິດຂອງຊຸມຊົນ.